ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ້າ. ມື້ນີ້ກໍມາພົບພໍ້ກັບຊ່ອງສາວຕຸກ Channel ອີກຄືເກົ່າເດີ. ມາມື້ນີ້ກໍມາພໍ້ກັນໃນຊ່ວງເວລາປະມານ 6 ໂມງກວ່າໆເນາະພີ່ນ້ອງເນາະ. ມື້ນີ້ກໍຕື່ນແຕ່ເຊົ້າຄືເກົ່າແຫຼະພີ່ນ້ອງ. ບ່າວດອນຕື່ນຕັ້ງແຕ່ເຊົ້າໆ ຕັ້ງແຕ່ຕີ 5 ພຸ້ນເນາະພີ່ນ້ອງ. ເພິ່ນບອກວ່າຈະຕື່ນມາເທກັນເປື້ອນພີ່ນ້ອງ. ເພິ່ນບອກວ່າບໍ່ຢາກເສຍເງິນຄ່າຈ້າງຊ່າງເນາະພີ່ນ້ອງເນາະ. ຄືຖ້າຫາກວ່າຈ້າງຊ່າງນີ້ກະວັນລະ 150,000 ເນາະພີ່ນ້ອງເນາະ. ຄືມື້ໜຶ່ງນີ້ເທໄປກະປະມານ ໃຊ້ຄົນປະມານຫ້າຄົນຫົກຄົນເນາະພີ່ນ້ອງເນາະ, ກໍໝົດເງິນໄປຫຼາຍເຕີບຢູ່. ເພິ່ນກໍເລີຍເສຍດາຍເງິນຄ່າຊ່າງ. ເພິ່ນບອກວ່າເພິ່ນຈະມາເທເອງ ເທເອົາໄປ ເທໄປມື້ລະເລັກມື້ລະໜ້ອຍ ມື້ລະສອງສອບສາມສອບເນາະພີ່ນ້ອງເນາະ ຕາມມີເວລາເນາະພີ່ນ້ອງເນາະ. ແລະມື້ນີ້ກະເພິ່ນຕື່ນຕັ້ງແຕ່ຕີ 5 ເພື່ອຈະມາເທກັນເປື້ອນເນາະພີ່ນ້ອງເນາະ. ພໍເທແລ້ວລະກະ ພໍເສັດຈາກການເທກັນເປື້ອນແລ້ວ ກໍເພິ່ນກໍຈະໄປເຮັດງານຕໍ່ເນາະພີ່ນ້ອງເນາະ. ແຕ່ວ່າ ແລະມື້ນີ້ກໍເປັນອີກມື້ໜຶ່ງທີ່ເພິ່ນໄປເຮັດງານສວຍໄດ້ເນາະພີ່ນ້ອງ, ເພາະວ່າມື້ວານນີ້ເພິ່ນຍັງບໍ່ໄດ້ທ່ຽວເນາະພີ່ນ້ອງເນາະ. ເພິ່ນກໍເລີຍ ມື້ນີ້ກໍເລີຍຕື່ນແຕ່ເຊົ້າມາເທກັນເປື້ອນເອົາເນາະພີ່ນ້ອງເນາະ. ເຮັດໄປພີ່ນ້ອງ ມື້ລະເລັກມື້ລະໜ້ອຍເນາະພີ່ນ້ອງເນາະ, ດີກວ່າເສຍເງິນຄ່າຊ່າງຈ້າງ ດີກວ່າເສຍເງິນຈ້າງຄ່າຊ່າງເນາະພີ່ນ້ອງເນາະ. ເຮັດໄປມື້ລະເລັກມື້ລະໜ້ອຍເນາະພີ່ນ້ອງເນາະ ຕາມທີ່ມີເວລາພີ່ນ້ອງ. ຢູ່ບ້ານເຮົາກໍແບບນີ້ແຫຼະພີ່ນ້ອງເອີຍ, ອີ່ຫຍັງທີ່ພໍປະຢັດໄດ້ກໍປະຢັດເອົາເນາະພີ່ນ້ອງເນາະ, ເພາະວ່າຄ່າໃຊ້ຈ່າຍກໍຫຼາຍເນາະພີ່ນ້ອງເນາະ. ເຮົາຕ້ອງປະຢັດເອົາພີ່ນ້ອງ, ອີ່ຫຍັງທີ່ເຮັດເອງໄດ້ເຮົາກໍຕ້ອງເຮັດເນາະພີ່ນ້ອງເນາະ. ນີ້ຕອນນີ້ກະເພິ່ນກະກຳລັງເລີ່ມທີ່ຈະເທແລ້ວເນາະພີ່ນ້ອງເນາະ. ເພິ່ນຕື່ນມາເຮັດຕັ້ງແຕ່ຕີ 5 ພຸ້ນແຫຼະພີ່ນ້ອງ, ເພິ່ນມາບູດມາຫຍັງໄວ້ຮຽບຮ້ອຍແລ້ວພີ່ນ້ອງ. ຕອນນີ້ກະເພິ່ນກະກຳລັງເລີ່ມຈະແບບວ່າ ເພິ່ນກະກຳລັງເລີ່ມຈະເທແລ້ວເນາະພີ່ນ້ອງເນາະ. ໄປພີ່ນ້ອງ ດຽວເຮົາໄປເບິ່ງກັນວ່າເພິ່ນເຮັດຫຍັງແດ່ເນາະພີ່ນ້ອງເນາະ, ໄປກັນເລີຍ. ພີ່ນ້ອງ ຕອນນີ້ກະລັງເລີ່ມຈະເທແລ້ວເນາະພີ່ນ້ອງເນາະ, ມາປູນມາຫຍັງຮຽບຮ້ອຍແລ້ວ. ອັນນີ້ຄືການທຳງານ. ສະບາຍດີພີ່ນ້ອງ. ຕື່ນຕັ້ງແຕ່ຈັກໂມງມື້ນີ້? 5 ໂມງພີ່ນ້ອງ ເພື່ອຈະມາເທກັນເປື້ອນເນາະພີ່ນ້ອງເນາະ. ອັນນີ້ກະບໍ່ແມ່ນຊ່າງພີ່ນ້ອງ ແຕ່ວ່າກະງານລັດຕົວຄືກັນນັ້ນແຫຼະ, ເພາະວ່າເພິ່ນກະມີງານປະຈຳຂອງເພິ່ນ ກະຄືໄປຂັບລົດເນາະພີ່ນ້ອງເນາະ. ອັນນີ້ກະຍາດເວລາມາໃສ່ພີ່ນ້ອງ, ບໍ່ຢາກເສຍຄ່າຈ້າງ. ເພິ່ນບອກວ່າ ສາວຕຸກວ່າຄືບໍ່ຈ້າງເອົາ, ເພິ່ນວ່າ ໂອ້ຍ ເສຍດາຍເງິນຄ່າຈ້າງ, ເພິ່ນວ່າເກັບເງິນໄວ້ຊື້ກັນກິນແນວອື່ນດີກວ່າ, ເພິ່ນວ່າມີເວລາກະມາຍາດເຮັດເອົາ ເຮັດໄປມື້ລະເລັກມື້ລະໜ້ອຍດີກວ່າເສຍເງິນຈ້າງເນາະພີ່ນ້ອງ. ນີ້ ຖ້າຫາກວ່າຈ້າງເຂົາກໍໝົດເງິນຫຼາຍຢູ່ພີ່ນ້ອງເອີຍ, ໄຫນຈະຄ່າຊ່າງ ໄຫນຈະຄ່າຊື້ຂອງຢູ່ຂອງກິນເນາະ ບ່າວດອນເນາະ. ແມ່ນ. ນີ້ເພິ່ນກໍເຮັດເອງ. ອັນນີ້ເຈົ້າມາຈັກຊົ່ວໂມງ? ບໍ່ຮອດຊົ່ວໂມງ. ບໍ່ຮອດບໍ? ປະມານ 30 ເນາະ. 30. ເພາະວ່າຕື່ນມາກໍຕີ 5 ຕອນນີ້ກໍ 6 ໂມງກວ່າໆ ກໍເລີ່ມອັນນີ້ແລ້ວ ເລີ່ມຫຍັງເຂົາເອີ້ນນີ້? ກອຍ. ເລີ່ມກອຍ ເລີ່ມກອຍ ເລີ່ມກອຍປູນ ເລີ່ມປະສົມ ເລີ່ມປະສົມພີ່ນ້ອງ ປານກອຍແຈ່ວຫຼາຍ ເລີ່ມກອຍວ່າຊັ້ນ. ນີ້ພີ່ນ້ອງ ເພິ່ນກໍຈະເຮັດອອກມາປະມານນີ້ເລີຍເນາະພີ່ນ້ອງເນາະ. ອັນນີ້ນະ ເຮັດມານີ້ ໂອ້ຍ ບໍ່ແມ່ນເກືອບ 2 ເດືອນແລ້ວບໍ່ພີ່ນ້ອງ? ນີ້ ໂຕນີ້ເຮັດມາເກືອບ 2 ເດືອນແລ້ວພີ່ນ້ອງເອີຍ. ເຮັດ ຄ່ອຍເຮັດໄປທີລະໜ້ອຍພີ່ນ້ອງ ເພາະວ່າເພິ່ນກໍບໍ່ມີເວລາເນາະພີ່ນ້ອງເນາະ. ນີ້ ອັນນີ້ກໍຄືເພິ່ນເທລົງມາເອງເລີຍເດ້ພີ່ນ້ອງ. ນີ້ ເທໄປແບບນີ້ເລີຍນີ້. ເຮັດໄປມື້ລະເລັກມື້ລະໜ້ອຍພີ່ນ້ອງ ດີກວ່າເສຍເງິນຈ້າງເຂົາເຈົ້າພີ່ນ້ອງເອີຍ. ນີ້ ມີຫຍັງທີ່ພໍເຮັດໄດ້ກະເຮັດໄປ ເພາະວ່າເຮົາຈະໄດ້ປະຢັດເງິນເນາະພີ່ນ້ອງເນາະ. ນີ້ ກະຍາກເອົາພີ່ນ້ອງເອີຍ ກະລົດການໃຊ້ຈ່າຍຂອງເຮົາເນາະ. ແມ່ນ. ຊ້າແດ່ກະຢ່າມັນ ວ່າເຮົາກະເຮັດກໍເຮັດໄປເລື້ອຍໆ ເຮັດໄປເລື້ອຍໆ ພໍມີຍາມເວລາ ເລັ່ງປານນັ້ນເນາະ ເພາະວ່າມີເວລາກະເທ ນີ້ແຫຼະກະເຮັດກ່ອນ. ຄັນວ່າຢ່າງໜຶ່ງກະໂຄງການວັນລະສອບ ໂຄງການວັນລະສອບ ບາງວັນກໍໄມ່ໄດ້ບໍ ບາງວັນກໍໄມ່ໄດ້ ມື້ໃດທີ່ໃສ່ປູນກໍຄືບໍ່ໄດ້ເທພີ່ນ້ອງ. ແລ້ວຊ່ວງນີ້ກໍຫາເວລາມາເທນີ້ແທບຊິບໍ່ໄດ້ເລີຍພີ່ນ້ອງເອີຍ. ອັນນີ້ກໍມີເວລາຍ້ອນອັນເຂົາເຈົ້າຢຸດປີໃໝ່ຊື່ເດ້ນີ້ ປີໃໝ່ ຈຶ່ງມີເວລານີ້ ທັງເຮັດຟ້າວໄປນຳ ເຮັດໄປນຳຟ້າວໄປນຳເນາະພີ່ນ້ອງ. ເພິ່ນກໍຟ້າວຢາກໄປເຮັດວຽກເຮັດງານເພິ່ນນຳຫັ້ນນະ ເພາະວ່າມື້ນີ້ກໍເອົາລົດລົງມາແປງແມ່ນບໍ່ ບ່າວດອນ? ແມ່ນ ແປງລົດພີ່ນ້ອງເອີຍ ຍັງບໍ່ໄດ້ນັ້ນ ຍັງບໍ່ໄດ້ ແມ່ນ ເອົາລົດລົງມາແປງ ບາດນີ້ພັດກໍຢາກເທອັນກັນເປື້ອນແດ່ ກໍເລີຍຕື່ນຕັ້ງແຕ່ຕີ 5 ເພື່ອມາເຮັດພີ່ນ້ອງເອີຍ. ນີ້ແຫຼະ ມາຢູ່ບ້ານເຮົາມີຫຍັງພໍເຮັດໄດ້ເຮົາກໍເຮັດ ດີກວ່າຊິຈ້າງເຂົາເຈົ້າ ອີ່ຫຍັງພໍເຮັດໄດ້ເຮົາກໍເຮັດໄປພີ່ນ້ອງ. ແຕ່ໃດ ສິ່ງໃດທີ່ມັນໜັກມັນໜາ ເກີນກຳລັງເຮົາກໍຄືຈ້າງເອົາເນາະພີ່ນ້ອງ. ນີ້ຄືໄອ້ ອັນນີ້ນະ ປະຕູບ້ານ ແລ້ວກະຄືປະຕູບ້ານຂອງສາວຕຸກນີ້ພີ່ນ້ອງ ອັນນີ້ຄືບໍ່ມີເວລາ ບໍ່ສາມາດຈຽດເວລາມາເຮັດໄດ້ເນາະພີ່ນ້ອງເນາະ ກໍເລີຍຈ້າງເຂົາເຈົ້າ ຈ້າງພີ່ອ້າຍ ຈ້າງພີ່ອ້າຍຂອງສາວຕຸກມາເຮັດໃຫ້ເນາະພີ່ນ້ອງເນາະ. ນີ້ ເພາະວ່າມັນໃຊ້ເວລາຫຼາຍ ແມ່ນ ອັນນັ້ນນະ ມັນໃຊ້ເວລາຫຼາຍ ແລ້ວກໍຕ້ອງໃຊ້ຄວາມລະອຽດເນາະພີ່ນ້ອງ ເຮົາເຮັດຟ້າວບໍ່ໄດ້. ແຕ່ວ່າໂຕນີ້ກໍຄືແບບວ່າ ກໍລະອຽດຄືກັນນັ້ນແຫຼະ ຕ້ອງເຮັດໃຫ້ມັນໃນພຽງກັນເດ້ ແຕ່ກໍສາມາດເຮັດໄດ້ຢູ່ເນາະພີ່ນ້ອງ ແບບວ່າເຮົາຕ້ອງປັບລະດັບໃຫ້ມັນໄດ້ຫັ້ນນະພີ່ນ້ອງ. ແຕ່ວ່າມີອີ່ຫຍັງທີ່ອັນຜິດພາດເລັກໆນ້ອຍໆ ເຮົາກໍປ່ອຍໄປພີ່ນ້ອງ ເພາະວ່າເຮົາເຮັດເອງເນາະພີ່ນ້ອງເນາະ. ນີ້ພີ່ນ້ອງ ເອົາສາມຫຼ່ຽມມາເຮັດບາດນີ້ເລີຍເນາະພີ່ນ້ອງເນາະ ຄືປະສົມໄປນຳ ແລ້ວກະເຮັດບາດນີ້ໄປນຳເລີຍເນາະພີ່ນ້ອງ ປະສົມໄປນຳ ແລ້ວກະເອົາສາມຫຼ່ຽມມາປັບລະດັບ ແມ່ນບໍ່? ປັບລະດັບບໍ່ນີ້ນະ? ປາດໜ້າ ປາດໜ້າ ອໍ ປະສົມໄປນຳ ແລ້ວກະເອົາສາມຫຼ່ຽມມາປາດໜ້າໄປເລີຍເນາະພີ່ນ້ອງ ຈະໄດ້ເສັດໄປທີດຽວເນາະ. ນີ້ເຮັດໄປຕາມແບບນີ້ເລີຍ ວິທີຄົນອື່ນບໍ່ຮູ້ແບບໃດເດ້ພີ່ນ້ອງ ແຕ່ວ່າວິທີບ່າວດອນແບບນີ້ເນາະພີ່ນ້ອງເນາະ ຄືກັນບໍ່? ຄືກັນແຫຼະ ແຕ່ວ່າເຮົາເຮັດຜູ້ດຽວເຮົາກໍຕັດຈົມເບິດເລີຍ ເມື່ອຍ. ແມ່ນ ນີ້ພີ່ນ້ອງ ປັບລະດັບຕົວນີ້ໃຫ້ມັນໄດ້ ແລ້ວກໍຕອນນັ້ນ ແລ້ວກໍສົມຕົວນັ້ນທີຫຼັງ. ແບບນີ້ມັນຈັ່ງບໍ່ແພ້ແຮງບໍ່? ແມ່ນ ແມ່ນ ອັນນີ້ມາປາດຜູ້ດຽວມັນເມື່ອຍ. ແມ່ນ ເພາະວ່າເຮົາເຮັດຜູ້ດຽວເນາະ ເພາະວ່າເຮົາເຮັດຜູ້ດຽວເດ້. ນີ້ປັບໄປແບບນີ້ເລີຍເນາະພີ່ນ້ອງ. ອັນນີ້ຈັກກະສອບເຈົ້າເຮັດນີ້ນະ? ສອງ ສອງກະສອບ. ເພິ່ນເຮັດມື້ລະສອງກະສອບເນາະພີ່ນ້ອງ ເຮັດໄປມື້ລະເລັກມື້ລະໜ້ອຍ ດີກວ່າບໍ່ໄດ້ເຮັດເນາະພີ່ນ້ອງເນາະ. ດຽວມັນກໍເສັດເອງ ທຳໄປເລື້ອຍໆ. ລະບົບຫຍັງນະ? ປວກ ລະບົບປວກ ແບບໃດລະບົບປວກ? ປວກກໍ່ໂພນນະເດ້ ປວກກໍ່ໂພນ ເຮັດໄປທີລະໜ້ອຍທີລະໜ້ອຍບໍ? ຊິກໍ່ທີລະໜ້ອຍທີລະໜ້ອຍ ດຽວມັນກໍແລ້ວ ດຽວມັນກໍແລ້ວ ໄປຄືກັນເລີຍ. ຄືຊິແບບນັ້ນແຫຼະພີ່ນ້ອງ ປວກກໍ່ໂພນນີ້ແຫຼະ ບ່າວດອນນະ ເຮັດໄປມື້ລະເລັກມື້ລະໜ້ອຍ ມື້ລະສອງສອບ. ຕອນແລງມາຖ້າຫາກວ່າງກໍເຮັດ ມື້ຫາກວ່າມາຄ່ຳມາກໍຄືບໍ່ໄດ້ເຮັດເນາະພີ່ນ້ອງ. ຄືມື້ວານນີ້ເພິ່ນບອກມາຕອນແລງຂ້ອຍຊິເທອີກສອງສອບວ່າຊັ້ນ ແປງລົດບໍ່ແລ້ວ ມາຄ່ຳກໍເລີຍບໍ່ໄດ້ເທພີ່ນ້ອງເອີຍ. ນີ້ ນີ້ ຕ້ອງເອົາຫີນມາໃສ່ອີກບໍ່ນີ້? ຫີນນ້ອຍບໍ່? ຫີນນ້ອຍບໍ່? ປັບລະດັບແລ້ວ ແລ້ວກະມາເຮັດຕໍ່ທາງນີ້ເລີຍເນາະພີ່ນ້ອງ. ສົມມຸດວ່າໃຫ້ເຈົ້າໄປເປັນກຳມະກອນແບບນີ້ ທຸກມື້ເຈົ້າໄຫວບໍ່? ຮະ? ເຮັດໄດ້ລະ ໄປເປັນກຳມະກອນເຮັດແບບນີ້ທຸກມື້ໄຫວບໍ່? ບໍ່ໄປນີ້ລະ ບໍ່ໄປ. ເປັນແນວໃດ? ເຈົ້າແບບເມື່ອຍ ເມື່ອຍວ່າຊັ້ນ ສະແດງວ່າເຖົ້າແລ້ວ. ຄະແນນບໍ່ມີທາງເລືອກ ມັນກໍຕ້ອງໄດ້ໄປແຫຼະເນາະ ໄປ ຄົນເຮົາຄະແນນມັນມີທາງເລືອກ ມັນກໍບໍ່ໄປເນາະພີ່ນ້ອງ ເພາະບໍ່ມີທາງເລືອກມັນກໍຕ້ອງໄປ ຄັນບໍ່ໄປກໍບໍ່ມີກິນມີໃຊ້ ໄປກໍໄມ່ຮູ້ຈະເອົາອະໄລກິນໃຊ່ໄໝ ໄປເອົາມາກິນເລີຍນະ ຫີນບໍ່ພໍເຫລອ? ບໍ່ພໍ ຫີນໜ້ອຍພີ່ນ້ອງ ໄປເອົາຫີນມາໃສ່ໃໝ່ ນີ້ ເອົາຫີນມາເພີ່ມເນາະພີ່ນ້ອງ ຫີນບໍ່ພໍ. ເອີ ມັນຊິຮອດພີ້ຢູ່ບໍ່ນີ້ ບ່ອນເຈົ້າຂັນນີ້? ບໍ່ຮອດ ຈະສົມເພີ່ມ. ສະຫຼຸບແລ້ວຄືສ່ຳນີ້ສາມກະສອບ ແມ່ນບໍ່? ກະສອບປາຍ ສອງກະສອບປາຍ ກະສອບເຄິ່ງ ເອົາມາໃສ່ອີກເຄິ່ງສອບ. ເຮັດນີ້ແຫຼະພີ່ນ້ອງ ເຮັດເອງເນາະພີ່ນ້ອງເນາະ ເຮັດໄປທີລະເລັກທີລະໜ້ອຍ ມັນບໍ່ພໍກໍຄືຕັກມາໃສ່ທີລະຢ່າງ ຫີນບໍ່ພໍກໍຕັກຫີນມາໃສ່ ປູນບໍ່ພໍກໍເອົາປູນມາໃສ່ເນາະພີ່ນ້ອງ ຄ່ອຍເປັນຄ່ອຍໄປ ຄືປວກກໍ່ໂພນນີ້ລະ ບໍ່ອ້າຍ ປວກກໍ່ໂພນບໍ່ເນາະ? ປວກກໍ່ໂພນບໍ່? ເຮັດໄປເລື້ອຍໆ ຄືປວກກໍ່ໂພນນີ້ພີ່ນ້ອງ ເພິ່ນວ່າ ກໍ່ໂພນແລ້ວກໍ່ໃຫ້ມັນແໜ້ນໆ ຄືປວກກໍ່ເດີ ແໜ້ນຢູ່ແລ້ວ ແຕ່ວ່າ ຄົນອື່ນເຂົາເທ ເຂົາຊິໃສ່ອັນນັ້ນນະ ໃສ່ເຫຼັກເດີ ແມ່ນ ບ່າວດອນບໍ່ໄດ້ໃສ່ເລີຍເນາະພີ່ນ້ອງ ໃສ່ເຮັດແບບພຽວໆເລີຍ ບໍ່ໄດ້ໃສ່ເຫຼັກເລີຍ. ຈັ່ງບໍ່ສິ້ນເປືອງນະ ອີກຢ່າງໜຶ່ງເຮົາກໍບໍ່ໄດ້ເອົາລົດໃຫຍ່ມາຢຽບ ສອງມາ ແຕ່ວ່າອະນາຄົດມັນຊິບໍ່ແຕກບໍ່ລະ? ຮະ? ອະນາຄົດມັນຊິບໍ່ແຕກບໍ່ລະ? ບໍ່ແຕກ ຄັນດິນແໜ້ນ ປະດົນໆໄປຫັ້ນໃດ ບໍ່ແຕກ ຖ້າດິນພື້ນມັນແໜ້ນແລ້ວມັນບໍ່ແຕກ. ໝັ້ນໃຈນະ ຫຶ ໝັ້ນໃຈບໍ່? ໝັ້ນໃຈ ໝັ້ນໃຈ 100% ພີ່ນ້ອງ ຄົນນ້ອຍຕື່ນແລ້ວ ເອົາໝອກອອກມາອີ່ຫຍັງ ຖົງແມ່ນນະລູກ ຮະ? ໂອ້ຍ ຫົວຫຍຸ້ງຫົວຫຍອງຂຶ້ນມາແລ້ວ ຕື່ນແຕ່ລະມື້ຕ້ອງມີອີ່ຫຍັງຕິດໄມ້ຕິດມືອອກມາພີ່ນ້ອງ ບໍ່ໄດ້ຢ່າງໜຶ່ງກໍໄດ້ຢ່າງໜຶ່ງ ມື້ນີ້ໄດ້ຖົງແມ່ ຍິ້ມຫວານດູ ຍິ້ມຫວານດູ ຢາກກິນຈີ່ນຳແມ່ລະ ຂອງມັກ ຕູ້ຍ່າແມ່ກ່ອນ ຂອງມັກເພິ່ນພີ່ນ້ອງເອີຍ ແຊບບໍ່ລູກ? ອະລ່ອຍບໍ່? ອະລ່ອຍ ນີ້ພີ່ນ້ອງ ພໍເຮັດແລ້ວແລ້ວກໍງາມເດ້ພີ່ນ້ອງເອີຍ. ເຫຼືອອີກ ມາ ຄ່ອຍຊິລໍເຕັມ ຂໍເຮັດໄປທີລະໜ້ອຍ ທີລະໜ້ອຍພີ່ນ້ອງເອີຍ ປະມານນີ້ແຫຼະ ບໍ່ພໍອີກແລ້ວພີ່ນ້ອງ. ຊ່າງນີ້ກໍເລີ່ມເມື່ອຍ ເລີ່ມທີ່ຊ່າງ ຊ່າງມັນເຖາະລະບໍ່? ໂອ້ຍ ໄປເອົາຫີນເອົາແຮ່ລະພີ່ນ້ອງເອີຍ ຍັງບໍ່ພໍ ມັນຍັງໄມ່ພໍ ອີກບາດໜຶ່ງດູ ຊິແລ້ວ ເປັນແນວໃດ? ອໍ ມັນເປັນແນວໃດດຽວນີ້? ບໍ່ພໍຫີນ ເຫັນວ່າກະດິ ຊ່າງຈຳເປັນອີ່ຫຼໍເດ້ນີ້ ກ່ອນ ກໍໃສ່ໄປ ໃສ່ເບິດຄຸໂລດ ເປັນຫຍັງ? ພີ່ນ້ອງ ແລ້ວແລ້ວ ຝີມືກະຄ່ອນຂ້າງໂອເຄຢູ່ພີ່ນ້ອງເອີຍ ສ່ຳນີ້ກໍພໍແລ້ວ ເຮັດເອງເນາະພີ່ນ້ອງເນາະ ບໍ່ຕ້ອງເອົາຈົບເອົາງາມປານໃດກໍໄດ້ ຈ້າງເຂົາເຈົ້າກໍຊິບໍ່ລື່ນໆນີ້ດອກພີ່ນ້ອງ ນີ້ພາບໂດຍລວມຈ້າ ນີ້ພາບໂດຍລວມຂອງບ້ານເຮົາເນາະພີ່ນ້ອງ ມື້ອື່ນມາກະເພິ່ນກໍຈະເທຫຼັງບ້ານລົງໄປເລີຍເນາະພີ່ນ້ອງເນາະ ແຕ່ວ່າປູນເທົ່າທີ່ມີນີ້ໜ້າຈະໃສ່ແຄ່ຫຼັງບ້ານນີ້ກໍໝົດແລ້ວລະພີ່ນ້ອງ ພໍໝົດແລ້ວລະກະເກັບເງິນໃໝ່ພີ່ນ້ອງເອີຍ ພໍໄດ້ເງິນລະກະຈັ່ງມາຊື້ ໄດ້ເງິນແລ້ວຈັ່ງມາຊື້ໃໝ່ ລະກະໄປເທຢູ່ໜ້າບ້ານ ລະກະຢູ່ຂ້າງບ້ານເນາະພີ່ນ້ອງເນາະ ແລ້ວຮຽບຮ້ອຍແລ້ວບໍ່ບັດນີ້? ແລ້ວຮຽບຮ້ອຍ ບັດທີນີ້ກໍຊິໄປໃສຕໍ່ບັດນີ້? ໄປເຮັດວຽກຕໍ່ພີ່ນ້ອງເອີຍ ໄປແປງລົດຕໍ່ ລົດກໍຍັງບໍ່ແລ້ວພີ່ນ້ອງ ນີ້ແຫຼະພີ່ນ້ອງ ອັນນີ້ກໍຄືການກັບມາຢູ່ບ້ານຂອງສາວຕຸກບ່າວດອນເນາະພີ່ນ້ອງເນາະ ເຮັດໄປທີລະຢ່າງພີ່ນ້ອງ ອັນໃດພໍເຮັດລະກະເຮັດ ອັນໃດພໍຈ້າງລະກະຈ້າງເນາະພີ່ນ້ອງເນາະ ອັນນີ້ຄືເຮັດເອງໄດ້ ກໍຄືຍາດເວລາມາເຮັດເອົາເນາະພີ່ນ້ອງ ແລ່ນເຮັດວຽກແດ່ ແລ່ນມາເທກັນເປື້ອນແດ່ເນາະພີ່ນ້ອງເນາະ ມັນຈະໄດ້ແບບວ່າຫຼຸດຜ່ອນຄ່າໃຊ້ຈ່າຍເຮົານຳພີ່ນ້ອງ ຖ້າວ່າຈະຈ້າງເຂົາໝົດຊະທຸກສິ່ງທຸກຢ່າງກະ ເຮົາກໍບໍ່ໄຫວກ່ຽວກັບເງິນເນາະພີ່ນ້ອງເນາະ ເພາະວ່າຫາເງິນຢູ່ບ້ານເຮົາກະຄ່ອນຂ້າງຍາກເນາະພີ່ນ້ອງ ຂອງແພງ ຄ່າແຮງຖືກພີ່ນ້ອງເອີຍ ມີອີ່ຫຍັງທີ່ພໍປະຢັດໄດ້ເຮົາກໍປະຢັດເນາະພີ່ນ້ອງເນາະ ມີຫຍັງທີ່ຈຳເປັນເຮົາກະຊື້ ສິ່ງໃດທີ່ບໍ່ຈຳເປັນເຮົາກະບໍ່ຕ້ອງຊື້ ແລ້ວກະສິ່ງໃດທີ່ເຮົາເຮັດເອງໄດ້ ຄືແນວນີ້ນີ້ເຮົາກໍມາເຮັດເນາະພີ່ນ້ອງເນາະ ນີ້ຍາດເວລາໃສ່ພີ່ນ້ອງ ເຖິງຈະບໍ່ມີເວລາມາເຮັດປານໃດ ກະໄດ້ແຄ່ຊົ່ວໂມງ 2 ຊົ່ວໂມງ ກະມາຍາດໃສ່ ກະເຮັດຊົ່ວໂມງໜຶ່ງ 2 ຊົ່ວໂມງ ກະໄດ້ໜ້ອຍໜຶ່ງກະເອົາເນາະພີ່ນ້ອງເນາະ ດີກວ່າເຮົາບໍ່ເຮັດຫຍັງເລີຍພີ່ນ້ອງ ດີກວ່າຊິນັ່ງຖ້າແຕ່ຈ້າງຢ່າງດຽວນີ້ບໍ່ໄຫວພີ່ນ້ອງເອີຍ ເງິນເຮົາກະບໍ່ແມ່ນວ່າຊິຫາໄດ້ງ່າຍໆເນາະພີ່ນ້ອງເນາະ ໂອເຄພີ່ນ້ອງ ບັດນີ້ກະບ່າວດອນເພິ່ນກໍຈະໄປເຮັດວຽກແລ້ວເນາະພີ່ນ້ອງເນາະ ສາວຕຸກກະຄືເກົ່າພີ່ນ້ອງ ຢູ່ບ້ານເອົາລູກຄືເກົ່າຄືເດີມເນາະພີ່ນ້ອງເນາະ ມາ ບ່າວດອນຈົບຄລິບໃຫ້ແດ່. ບ່າວດອນກໍຊິຂໍຈົບຄລິບເທົ່ານີ້ເດີພີ່ນ້ອງ ຝາກໃຫ້ພີ່ນ້ອງກົດໄລ ກົດແຊ ກົດຕິດຕາມຊ່ອງສາວຕຸກ Channel ນີ້ເດີ ບາຍບາຍ ສະບາຍດີ ສະຫວັດດີຄັບ. ໂອເຄພີ່ນ້ອງ ບາຍບາຍ.